ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາຫາພໍ່ໃຫຍ່ກ້ອນຢູ່ທົ່ງໄຮ່ທົ່ງນາ ຢູ່ເຮືອນເພິ່ນພີ້ແຫຼະ. ມື້ນີ້ກໍຖືກມື້ວັນສິນແດ່ ກໍເລີຍ ເພິ່ນໂທຫານຳໆຢູ່ ໃຫ້ຊື້ຄັນໝາກເບັງຄູ່ນ້ອຍໜຶ່ງມາໃຫ້ເພິ່ນເນາະ. ອ່ະ ມື້ນີ້ກໍບ່າວແຫຼກໍໄດ້ມາຫາເພິ່ນ ຊິມາເວົ້າເລື່ອງອັນນັ້ນແຫຼະ ແມ່ໃຫຍ່ບຸນກັບເພິ່ນຫັ້ນແຫຼະ. ເປັນຈັ່ງໃດມາຈັ່ງໃດເນາະ ເລື່ອງລາວ ຄືວ່າຫ່າງໆກັນຊ່ວງນີ້ ສາເຫດເປັນຍ້ອນຫຍັງ ແລະເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ດຽວເຮົາໄປໂອ້ລົມເພິ່ນເລີຍ ພໍ່ແມ່ພີ່ນ້ອງເອີຍ ເພື່ອບໍ່ເປັນການຊ້າເສຍເວລາເນາະ ພໍ່ແມ່ພີ່ນ້ອງເນາະ. ໄປ ເຂົ້າໄປໂອ້ລົມພໍ່ໃຫຍ່ເລີຍ. ມີເລື່ອງມີລາວຈັ່ງກັນຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ຢາກມີເລື່ອງມີເຫດມີລາງນະ ດຽວນີ້ນະ ບໍ່ຢາກເວົ້າຢາກວ່າ ຢາກອາຍບ້ານອາຍເມືອງຫັ້ນນະ ຄວາມບໍ່ມີຫາເວົ້າມາເວົ້າກັນລະຢ່າ. ເວົ້າໄປໃສມາໃສນະ ດຽວນີ້ນະ ຂ້ອຍຢູ່ນີ້ ຂ້ອຍກໍບໍ່ທັນໄດ້ເວົ້າໄປໃສ ມີແຕ່ ນັ້ນແຫຼະ ຂ້ອຍກໍບໍ່ແມ່ນວ່ານັ້ນ ແຈ້ງ ຄັນແມ່ນຂ້ອຍແຈ້ງວ່າຢູ່ ແຈ້ງພໍ່ບ້ານໄວ້ ເພາະວ່າຂອງຂ້ອຍຍັງຢູ່ຫັ້ນ ຂ້ອຍກໍແຈ້ງເຂົາໄວ້ຊື່ໆ ຂ້ອຍກໍບໍ່ທັນໄດ້ວ່າຫຍັງ. ນັ້ນແຫຼະ ຈັ່ງວ່າ ຈັກໜ້ອຍເພິ່ນວ່າ ຂ້ອຍຝາກເງິນເມືອໃຫ້ ແລະໃຫ້ເຈົ້າຝາກອັນເຄື່ອງຝາກຫຍັງຂ້ອຍມາໃຫ້ອີກເດີ ເພິ່ນວ່າ. ອໍ ປະຢູ່ຫັ້ນແຫຼະ ເຄື່ອງຂອງກໍປະມັນຢູ່ຫັ້ນແຫຼະ ຂ້ອຍກໍບໍ່ວ່າ. ປະແມ່ນນີ້ກໍປະແລ້ວ ຂອງເຈົ້າກໍຍັງຊິມາຢູ່ ຟັງນຳຂ້ອຍເດີ ບ່າວແຫຼເດີ. ບໍ່ແມ່ນວ່າຂ້ອຍເດັກນ້ອຍ ມີແຕ່ວ່າຝາກໃສ່ກະຖົງຫັ້ນ ກັບເງິນຫັ້ນ ກັບໂທລະສັບຫັ້ນ ພໍໄດ້ວ່າບັດເມືອມັນກໍຊິໄດ້ໂທໃສ່ກັນງ່າຍ. ຄັນບໍ່ມີໂທລະສັບເມືອກໍກຳໆຕາ ຂ້ອຍຊິໄປເຮັດ ຂ້ອຍນັ້ນບໍ່ຢາກໃຫ້ເຈົ້າຢູ່ເຫິງ ບໍ່ແມ່ນຂ້ອຍຢາກນັ້ນໃດດອກ ດຽວນີ້ນັ້ນ ຟັງ ເຈົ້າກໍຝາກເງິນມາໄວ້ ຂ້ອຍກໍເມືອໄວ້ ມື້ອື່ນຂ້ອຍຝາກເມືອໃຫ້ ຫາກແຕ່ວ່າເຂົາໂທມາແຕ່ສາລະວັນນີ້ ມື້ອື່ນນະເຂົາລົງໄປຜ່ານເຄື່ອງແລ້ວ ຈັກວ່າແມ່ນມື້ຮືບໍ່ ມື້ໜຶ່ງນັ້ນ ເຂົາຊິໃຫ້ຂ້ອຍລົງໄປພຸ້ນນັ້ນ ດຽວນີ້ນັ້ນ ບາດນີ້ແຫຼະ ໄປພຸ້ນກໍພໍດີແລ້ວ ກັບຂ້ອຍຟັງຂ່າວແລ້ວ ແລ້ວເຈົ້າກໍຈັ່ງ ພໍດີກັບເຈົ້າມາແຕ່ພຸ້ນ ພໍດີຂ້ອຍຊິເມືອ ຄັນເມືອກໍເມືອຢູ່ຜູ້ດຽວອີກ ກໍຂອງເກົ່າ ຄັນເຈົ້າບໍ່ທັນມາ. ບໍ່ແລ້ວ ກໍເມຍບັກອິນນາມານອນນຳໃນນີ້ນັ້ນ ແຕ່ຂ້ອຍໄປກໍຍັງເຂົາບັກອິນນັ້ນ. ກໍໄດ້ ກໍໄດ້ ກໍໄດ້. ຂ້ອຍນັ້ນ ຄັນວ່າຢູ່ໄດ້ຈັ້ງໄດ້ນັ້ນ ຂ້ອຍຢາກໃຫ້ເຈົ້ານະມາສາກ່ອນ ຢູ່ກັບເຂົານັ້ນໄຄແດ່ ຈັ່ງຊີ້ດອກ ຮັກສາງົວສາຄວາຍສາໄກ່ສາໝູເຮົາສຳບາຍເຈົ້າເອງນັ້ນ. ຂ້ອຍນັ້ນບໍ່ແມ່ນວ່າຢາກຮ້ອນນັ້ນ ມຸກຮ້ອນໃຈແນວອື່ນດອກ ຂ້ອຍຢາກໃຫ້ເຈົ້າມາຮັກສາເຮືອນຊານເຮົາເອງ. ເຈົ້າມາແລ້ວຂ້ອຍຈັ່ງຢາກໄປເດ ຄັນຖ້າວ່າເຂົາໂທ ຂ້ອຍກໍຊິໂຈະສາກ່ອນຈັກມື້ຈັກໃດນະ ໃຫ້ເຈົ້າມາສາກ່ອນ. ຈັ່ງຊີ້ດອກ ເມືອແຫຼະ. ໂອ້ຍ ກໍພາກແຕ່ວານນີ້ໃດ ຂ້ອຍກໍມາພໍ້ບ່າວແຫຼວານນີ້ຢູ່ຮ້ານບ່າວໂທນຫັ້ນແຫຼະ ຂ້ອຍກໍໄປ ໂອ້ ໄປສູດເລກສູດເບີໃຫ້ເຂົາ. ໄປນຳໄປຝາກນຳເຂົາໄດ້ກໍແລ້ວແຕ່ວ່າ ຄັນວ່າໄດ້ຝາກແຕ່ວ່ານີ້ ມື້ນີ້ມື້ອື່ນມັນກໍຮອດແລ້ວ. ກໍທຳມະດາແຫຼະ ຢ່າມັນ ຂ້ອຍຝາກມື້ອື່ນນີ້ກັບມື້ຮືມື້ໜຶ່ງ ມັນກໍຮອດສອງຄືນນະ ມັນຮອດໂລດ. ກໍຮອດ ມື້ໜຶ່ງກໍຮອດ ຫາກວ່າຢ້ານວ່າເຈົ້າຢາກໄປໄວ. ເອົ້າ ກໍຢາກໄປໄວນັ້ນແຫຼ້ວ ຢາກໄປຫາເງິນເຮີ້ຍ ບໍ່ແມ່ນວ່າຊິຢາກຢູ່ຊື່ໆນີ້. ບໍ່ແມ່ນວ່າຊິນອນ ມື້ນີ້ເຂົາກໍມາຕັ້ງສາມຄາຍພຸ້ນນຳຂ້ອຍນີ້ ມາແຕ່ບໍ່ແກ້ວພຸ້ນ ມາຕັ້ງແລ້ວກໍເອົາຄັນໝາກເບັງເກົ່ານີ້ໃສ່ນຳເຂົານີ້ ຂ້ອຍເຮັດບໍ່ເປັນນີ້ ອັນໂຕອັນນີ້ກໍນີ້ ບ່າວແຫຼ ບ່າວແຫຼຊື້ມາໃຫ້ຂ້ອຍນີ້ ຕອນຄ່ຳຕອນນີ້ນັ້ນ ຊື້ອັນຄັນໝາກເບັງນະ ບ່າວແຫຼກັບສະໜຸກກັນມານີ້. ໂອ້ຍ ຊິໄປເວົ້າແນວນັ້ນແນວນີ້ເດີ ລະອາຍຄົນເລີຍເຮີ້ຍ ບໍ່ແມ່ນອັນນັ້ນ. ໄປໃສມາໃສດອກ ຕັ້ງແຕ່ມາ ຄົນເຂົາຖາມ ຂ້ອຍກໍຍັງວ່າ ໂອ້ຍ ມາປັດມາກວາດຢ້ານ ຂ້ອຍກໍຍັງວ່າ ບໍ່ແມ່ນເດັກນ້ອຍໃດ. ມັນບໍ່ທັນໄດ້ກ່າວວ່າຂາດວ່າພວກຂ້ອຍບໍ່ໄດ້ເວົ້າດອກ. ມັນບໍ່ທັນໄດ້ຫຍັງກັນເລີຍເດີ ຂ້ອຍນັ້ນ ຊິເວົ້າແນວໃດຊັ້ນ. ບໍ່ແມ່ນວ່າຂ້ອຍຊິບໍ່ຮູ້ ຂ້ອຍກໍຮູ້ຄືກັນ. ໂຢ ຢ້ານວ່ານັ້ນດອກ ແນວໃດກໍຢາກປະຢາກຖິ້ມຂ້ອຍນັ້ນແຫຼະ ເວົ້າໄປມາລົງມາເສັງນັ້ນ ຂ້ອຍລະບໍ່ຈັກວ່າໄດ໋ດຽວນີ້. ກໍບໍ່ທັນໄດ້ວ່ານະ ມີແຕ່ວ່າເລື່ອງກໍແຈ້ງ ກໍແຈ້ງໄວ້ດີໆ ເພາະວ່າຂອງມັນມີຢູ່ຫັ້ນ ແຕ່ມັນອອກມັນ ເອົ້າ ມັນຊິໄປໃສກໍຢູ່ໃນເຮືອນນີ້ແຫຼະ ຂອງກໍດີ. ກໍຫັ້ນແຫຼະ ກໍຂ້ອຍແຈ້ງເຂົາໄວ້ ມີແຕ່ວ່າຂ້ອຍແຈ້ງເຂົາໄວ້ແຕ່ເທົ່ານັ້ນ ກັບໂທລະສັບຂ້ອຍເທົ່ານັ້ນ. ຄັນວ່າເຈົ້າຝາກມາແລ້ວກໍເມືອກໍເມືອ ຊິວ່າຈັ່ງ ຄົງບໍ່ແມ່ນຂ້ອຍຊິວ່າໄດ້ ທັນໄດ້ເວົ້າຫຍັງ. ຊັ້ນແຫຼະ ຍັງວ່າ ຂ້ອຍກໍບໍ່ໄດ້ມີ ຂ້ອຍກໍບໍ່ໄດ້ມີວ່າບ່ອນແຈ້ງບ່ອນອັນນັ້ນແຫຼະ ຂ້ອຍກໍແຈ້ງອັນແຕ່ພໍ່ບ້ານແຫຼະວ່າເມຍຂ້ອຍໃຫ້ຝາກໂທລະສັບເມືອໃຫ້ ຝາກເມືອໃຫ້ລາວ ເຂົາວ່າ ຂ້ອຍໄປຄອບເຂົາກໍດີ ຂອງລາວ. ໂອ້ຍ ຂ້ອຍກໍແຈ້ງລາວໄວ້ຄືກັນ ພໍ່ບ້ານບ້ານເຈົ້າ ຂ້ອຍກໍແຈ້ງ ແລ້ວກໍບໍ່ຊິວ່າແຈ້ງຫົວອ້າຍລາວໂທໃສ່ຕັ້ງແຕ່ພຸ້ນແລ້ວ ຂ້ອຍກໍແລ້ວໄປ ຖາມເຈົ້າເບິ່ງກ່ອນ ເທົ່ານັ້ນແຫຼະ ຄັນວ່າ ຂ້ອຍກໍຖາມເຈົ້າ ແລະ ຟັງຂ້ອຍ ຟັງຂ້ອຍເວົ້າ ຂ້ອຍຝາກລົງໄປມື້ອື່ນນີ້ແຫຼະ ມື້ຮືມື້ໜຶ່ງມັນຮອດເນາະ ເຈົ້າກໍ ມື້ອື່ນນີ້ເຈົ້າຊິບັກບໍ່ໄດ້ບໍ່ ກົກພ້າວນັ້ນ ບັກໂລດ. ໄດ້ຢູ່ດອກ ໄດ້ຢູ່ດອກ ຄັນມີເງິນຈ້າງເຂົານີ້ ເຂົາວ່າ 150,000. 150,000 ກໍເງິນຂ້ອຍຝາກເມືອຮອດແລ້ວ ກໍເອົາໃຫ້ເຂົາບໍ່ໄດ້ບໍ່? ກໍຖ້າມັນໄປຮັບ ກໍເຈົ້າຝາກເຄື່ອງຫັ້ນ ຕາມມັນຮອດຫັ້ນ ເຈົ້າຊິຝາກເງິນລົງພ້ອມກັບເຄື່ອງບໍ່? ເອົ້າ ກໍຝາກມື້ດຽວກັນໂລດແຫຼ້ວ ຫາກແຕ່ວ່າ ຄັນຝາກມື້ດຽວກັນກໍຝາກ ອັນນັ້ນ ບັດນີ້ມັນ ແລ້ວກໍນຳເຄື່ອງມາຮອດກໍສະບັກແລ້ວແລ້ວ. ຂ້ອຍອັນຝາກນັ້ນ ແຕ່ວ່າຝາກຄົນລະບ່ອນ ບໍ່ໄດ້ຝາກບ່ອນດຽວ. ຝາກແລ້ວ ຝາກຄົນລະບ່ອນແລ້ວ ຟັງທີ່ຂ້ອຍຊິເວົ້ານີ້ ຄັນຝາກຫັ້ນ ມັນຝາກຄົນລະບ່ອນ ບັດນີ້ເງິນຫັ້ນ ຝາກດຽວນີ້ ມັນຮອດດຽວນີ້ ແລ້ວຂ້ອຍເອົາໄປຈ້າງເຂົາບັກກໍໄດ້ ບໍ່ຍາກ. ອ້າວ ນັ້ນແຫຼະ ພໍ່ຕູ້ໂອນເງິນມື້ນີ້ນະ ກໍຮອດມື້ນີ້ອີ່ຫຼີໃດ໋ ຈະໂອນຈັກໜ້ອຍນີ້ກໍຮອດ ຈະໂອນຈັກໜ້ອຍນີ້. ເອົ້າ ອັນນັ້ນແຫຼະເຈົ້າວ່າ ຈັກຊິໂອນໃນໃສ ຂ້ອຍກໍດີ. ເຈົ້າກໍເຂົ້າໃນມື ດຽວເຂົ້າເຊັນ ຄັນເຈົ້າຊິໂອນນັ້ນ ເຈົ້າໂອນເຂົ້າໂຕເງິນນັ້ນ ໃຫ້ສາວນົກລາວໂອນກໍໄດ້ ເພາະວ່າລາວມີໝາຍເລກບັນຊີຂ້ອຍຢູ່ໃນຫັ້ນ. ນຳໃຜ? ຈັກໂຕເລີແຫຼະ ນຳສາວນົກນັ້ນ ນົກຂ້ອຍໂອນໄປແຕ່ບ້ານນີ້ເດ້ ມັນມີໝາຍເລກບັນຊີນຳລາວນັ້ນ. ບໍ່ ຄັນຊິສົ່ງໃຫ້ເຈົ້າອີກ ມັນກໍຊິຍາກ. ສົ່ງໂລດ ສົ່ງເຂົ້າໂຕນະ ມັນລືມແລ້ວ ມັນຫຼາຍແລ້ວ. ໃຫ້ລາວສົ່ງມາໃໝ່. ລາວສົ່ງມາໃໝ່ ລາວໂອນໃຫ້ກໍໄດ້ ມັນຈັ່ງສະບາຍ. ບໍ່ ໃຫ້ເຈົ້າສົ່ງມາໃໝ່ ມື້ອື່ນຈັ່ງສົ່ງມາໂລດ ມັນຊິພໍຊົ່ວໂມງ ໄປຍັງນັ່ງຖ້າຢູ່ 10 ນາທີ. ໄດ້ຄືກັນບໍ່? ຮະ? ໃຫ້ຂ້ອຍສົ່ງທາງໃດ? ມັນມີເຫດມັນລຶບແລ້ວໃດ໋ ອັນນີ້ນະ. ອັນໃດ? ຍັງບໍ່ຈື່ ແລ້ວຢ້ານສົ່ງຜິດບໍ່ໄດ້. ຢ້ານສົ່ງຜິດ ສົ່ງ ມັນຍຸບແລ້ວລາວວ່າ ຢ້ານສົ່ງຜິດລາວວ່າ. ແມ່ນ ແບບເພື່ອຄວາມໝັ້ນໃຈ. ມີເຫດ ລາວກໍນັ່ງຢູ່ນີ້ນຳກັນກັບຂ້ອຍນີ້ເດ້ ນີ້ນັ້ນ. ຄັນຊັ້ນຂ້ອຍຊິເອົາເຟສໂຕນີ້ ເອົາເຟສໂຕນີ້ນີ້ສົ່ງ ຄັນຊັ້ນສົ່ງໃສ່ ມື້ອື່ນແຫຼະ ໃຫ້ເຂົາເບິ່ງແຫຼະ ອັນ ຟັງ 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 ມື້ອື່ນແລ້ວຂ້ອຍໄປຮອດບ່ອນຝາກແລ້ວ ຂ້ອຍຊິອັນໂທຫາເຈົ້າ ແລ້ວເວົ້ານຳເຂົາເອງໂລດ ເຂົ້າໃຈແລ້ວບໍ່? ຫາກຄັນໂທເວົ້ານຳເຂົາ ເຈົ້າເປີດເຄື່ອງໂຕນັ້ນໄດ໋ ມັນຈັ່ງໂທ ມັນຈັ່ງສົ່ງໄດ້. ຂ້ອຍຊິເປີດເຄື່ອງອັນໂຕໜ່ວຍໃຫຍ່ນີ້ດອກ. ໂອນເງິນນະ ໂອນມື້ລະກໍຮອດເນາະ. ເຈົ້າຊິ ຄັນຂ້ອຍສົ່ງ ມັນຕ້ອງໄດ້ສົ່ງເຂົ້າເຄື່ອງຂ້ອຍ ເພາະວ່າເຄື່ອງເຈົ້າມັນບໍ່ມີເຟສ. ບັດນີ້ ແມ່ນແຫຼະ ສົ່ງແລ້ວຫຍັງແລ້ວ ແລ້ວເຈົ້າຈັ່ງເອົາເຂົ້າກ່ອງ ໃຫ້ເຂົາເອົາເຂົ້າກ່ອງ ເຈົ້າສົ່ງບິນສົ່ງຫຍັງແລ້ວ ເຈົ້າຈັ່ງໃຫ້ເຂົາເອົາເຂົ້າກ່ອງ. ສົ່ງແລ້ວຂ້ອຍກໍສົ່ງບິນໄປເລີຍໂລດ. ເງິນນະຮອດກ່ອນໂທລະສັບນັ້ນ. ໄດ້ເກາະ ເງິນຮອດກ່ອນໂທລະສັບຢູ່ແລ້ວ ເຮົາໂອນແລ້ວແມ່ນຮອດ. ມັນກໍຮອດມື້ອື່ນນີ້ແຫຼະ ນັ້ນນະ ຍາກໄປຫຍັງ ບໍ່ພໍຮອດ 10 20 ນາທີນີ້ເທົ່ານັ້ນແຫຼະ ມັນກໍເອົາໂລດແຫຼະຢູ່ພຸ້ນ ຍາກໄປຫຍັງເງິນນະ. ອັນໂຕນີ້ນະ ຂອງມັນເອົາໃສ່ລົດໄປ ໂຕນີ້ນະ ມັນໄປທາງອາກາດ. ບໍ່ ຂ້ອຍຊິວ່າໃຫ້ມັນຮອດກ່ອນເຄື່ອງຫັ້ນບໍ່ ເພາະຂ້ອຍຊິຈ້າງເຂົາປ້ຳກົກບັກພ້າວນີ້. ພໍດີກັບເຄື່ອງມາຮອດແລ້ວ ມັນກໍແລ້ວເບິດແລ້ວ ກໍບາງເທື່ອມັນກໍໄດ້ເມືອໄວຊີ້ນະ. ຄັນວ່າມັນແລ້ວວຽກເບິດ ມັນກໍໄດ້ເມືອໄວ. ນີ້ ປັດກວາດກໍແລ້ວເບິດແລ້ວນີ້ ສອງມື້ແລ້ວຂ້ອຍເຮັດ. ມັນຫຼາຍຍ້ອນຂ້ອຍນະ ມັນຫຼາຍບ່ອນຢາກໄປນີ້ນະ ມັນລົມຍຸ່ງໆຢູ່ນີ້ນະ. ມື້ນີ້ກໍຊາມຄາຍພຸ້ນ ເຂົາມາຕັ້ງຢູ່ນີ້ນະ. ຕັ້ງຢູ່ນຳຂ້ອຍ ເນາະ. ອໍ ໂຕ ວຽກຫຼາຍຂະໜາດ ພໍ່ແມ່ພີ່ນ້ອງ. ຈົນໄດ້ເອົາອັນຄັນໝາກເບັງເກົ່າເຈົ້າຫຍິບນັ້ນລົງມາຖອດພຽງອອກ ແລ້ວກໍລ້າງ ເຂົາກໍແຊມອັນນັ້ນແລ້ວ. ແມ່ຍິງຜູ້ໜຶ່ງ ຜູ້ຊາຍສາມມາມື້ນີ້ນະ. ມາແຕ່ພຸ້ນ ແຂວງບໍ່ແກ້ວພຸ້ນໃດ໋. ອໍ ມາແຕ່ໄກອີ່ຫຼີເນາະ. ອັນນັ້ນ ປຶ້ມສະປາໂນຫັ້ນ ບັກກີ້ມັນຊິເຮັດບັດ ກໍຊິວ່າຫັ້ນ. ເອົາປຶ້ມສຳມະໂນຫັ້ນໃສ່ໃນຖົງຫັ້ນ ແລ້ວກໍເອົາຝາກໃສ່ຖົງນ້ອຍຫັ້ນນາ ກັບມັນກໍໂທລະສັບຫັ້ນ ບໍ່ແມ່ນໃຫ້ຝາກດອກ ຖົງເຄື່ອງຫັ້ນປະຢູ່ຫັ້ນ. ຝາກແຕ່ປຶ້ມສຳມະໂນຄົວນີ້ສຳຄັນ ລູກລາວເຢັດບັດ. ຝາກແຕ່ຕົວມັນສຳຄັນຫັ້ນນະ ມາແລ້ວບາງທີມັນກໍຢາກໄດ້ປຶ້ມສຳມະໂນຫັ້ນ ມັນຢາກເຮັດບັດ ກໍວ່າຫັ້ນ ກໍເລີຍຊິເອົາປຶ້ມສຳມະໂນຫັ້ນໃຫ້ມັນເລີຍ. ແລ້ວກໍບັດໂຕນັ້ນຫັ້ນ ຂ້ອຍຂຶ້ນເມືອພຸ້ນ ຊຸມນັ້ນຫັ້ນ ຄົງບໍ່ແມ່ນຂ້ອຍຊິວ່າອັນນີ້ ມີແຕ່ວ່າຝາກແຕ່ເງິນຫັ້ນກັບໂທລະສັບ ກັບຖົງນ້ອຍໆຫັ້ນນະ ເອົາໃສ່ກ່ອງຫັ້ນ. ແມ່ນແຫຼະ ພັບໃສ່ກ່ອງມັນໄປໃຫ້ເພິ່ນ. ເພິ່ນ ແລ້ວກໍເພິ່ນກໍມາເອົາຢູ່ທີ່ເອງເພິ່ນແຫຼະ. ຂ້ອຍບໍ່ວ່າໃຫ້ເຈົ້າຝາກເຄື່ອງຝາກເຂົ້າດອກ ຝາກໂຕມັນສຳຄັນ ເພາະວ່າໄດ້ໂທໃສ່ກັນຫຍັງກັນ ມັນສະບາຍ. ບັດນີ້ໃຫ້ຂ້ອຍເມືອ ໃຫ້ຂ້ອຍເມືອ ເມືອ ບັດນີ້ຮອດມືດຮອດຄ່ຳຄືທຸກເທື່ອນີ້ ເຫັນບໍ່ ເມືອ ເມືອເດີ ຈັກໃຜຢູ່ໃສ ຈັກໃຜຢູ່ໃສ ຊິໂທໃຫ້ເຈົ້າໄປຮັບມັນຊິໄດ້ບໍ່ບາດນີ້? ນີ້ຍັງວ່າເອົາຂອງລູກໄວ້ນີ້ ຂອງເມຍມັນໄດ໋ນີ້ ຂອງມັນເອງ ມັນກໍໄປເຮັດງານມັນ. ມື້ອື່ນນີ້ແຫຼະ ຊິພາກເມືອມື້ອື່ນນີ້ແຫຼະ ບໍ່ນັ້ນດອກ. ຄັນເວົ້າເປັນສິນທຳນັ້ນ ຄັນເວົ້າບໍ່ສິນທຳແຫຼະ ຂ້ອຍບອກເຈົ້າໂຕນີ້ແຫຼະ ຄັນກາຍຄວາມ ອັນກຳນົດກົດເກນກັນໄວ້ແມ່ນນະ ເຈົ້າວ່າຊິມາມື້ນັ້ນມື້ນີ້ກໍ ສົມມຸດວ່າ ຄັນວ່າຄາກໍບອກວ່າຄາ ຄັນວ່າບໍ່ຄານັ້ນ ຍັງກົດງົດຂ້ອຍແມ່ນຢູ່ວ່າ ມື້ນັ້ນມື້ນີ້ ມື້ນັ້ນມື້ນີ້ ຫາກຂ້ອຍເອົາລູກເອົາເມຍມາຢູ່ນຳຂ້ອຍບໍ່ ຫຼືວ່າຄົນຜູ້ໃດຜູ້ໜຶ່ງມາຢູ່ນຳແຫຼະ. ເລື່ອງຈັ່ງຊັ້ນຫັ້ນມັນບໍ່ທັນໄດ້ແລ້ວດອກ ເລື່ອງຈັ່ງຊັ້ນ. ແຕ່ວ່າແລ້ວບໍ່ແລ້ວກໍເຈົ້າບໍ່ມາ ພັດມື້ນັ້ນມື້ນີ້ຢູ່ນັ້ນ. ຫ້ວຍ ຂ້ອຍບັດບໍ່ມີຜູ້ຢູ່ນຳ. ຂ້ອຍກໍເອົາບໍ່ທັນໄດ້ດອກ ໂຕຈັ່ງຊັ້ນຫັ້ນ ມັນບໍ່ແມ່ນຊິວ່າທັນຂາດທັນຄົມ. ມັນບໍ່ຂາດແຫຼະ ຫາກຂ້ອຍນັ້ນມັນບໍ່ມີຜູ້ຢູ່ນຳແຫຼະ ຂ້ອຍຫາຄົນມາຢູ່ນຳແຫຼະ. ບັດເຈົ້າບັດຊິຮ້າຍຂ້ອຍບັດນີ້ແນ່ ໄປບໍ່ທັນໄດ້ເຫິງເອົາເມຍແຫຼະ ບັດມັນບໍ່ແມ່ນໃດ ບໍ່ແມ່ນຂ້ອຍເອົາເມຍໃດ ຂ້ອຍຢາກເອົາຄົນມາຢູ່ນຳ. ໃຜກໍຕາມ ຂ້ອຍ ຂ້ອຍຮູ້ແລ້ວແຫຼະ ຂ້ອຍກໍຈັກຄືກັນຫັ້ນແຫຼ້ວ. ຂ້ອຍຍາກ ໜຶ້ງເຂົ້າເຮັດກິນຜູ້ດຽວ ເຮັດໄດ້ຊັ້ນ ແລ້ວຂ້ອຍຫາຄົນມາຢູ່ນຳ ມາບັດເຈົ້າຊິເວົ້າວ່າ ໂອ້ຍ ເຈົ້າເອົາເມຍແຫຼະ ມັນບໍ່ແມ່ນໃດ ໃຜຂ້ອຍກໍຈັບມາມ້ຽນມາຢູ່ນຳເດ້. ເພິ່ນຍັງຈະມາຢູ່ ເພິ່ນກັບປ້າບຸນ. ວ່າກໍເວົ້າແຕ່ວ່າເລື່ອງຈັ່ງຊີ້ນີ້ແຫຼະ ເພາະວ່າຄ່າລົດຄ່າລາງມັນມີແລ້ວ ຂ້ອຍກໍເມືອ ຂ້ອຍກໍບໍ່ໄດ້ວ່າ. ຄັນເວົ້າແນວນັ້ນ ສິນທຳນັ້ນກໍໄຄຢູ່ດອກ ບັດເມືອແລ້ວປີ້ນຈັ່ງຊັ້ນ ປີ້ນຈັ່ງຊີ້. ບໍ່ແມ່ນຂ້ອຍຈະຟັງຜູ້ດຽວຂ້ອຍເດ້ ຫຼາຍຄົນແລ້ວເດ້ ມາຢ່າງນີ້ນຳຂ້ອຍນີ້ ເທິງອອກອັນນີ້ພ້ອມໄດ້ນີ້ເບິດ ຮອດອາເມລິກາພຸ້ນໄດ້ ຢ່າງນີ້ ຈຽງເຈົ້າເວົ້ານີ້ ວ່າເຈົ້າຊິມານະ. ຂ້ອຍກໍບໍ່ໄດ້ວ່າ ບໍ່ໄດ້ຍິນ ກໍບໍ່ໄດ້ວ່າ ບໍ່ຮູ້ແມ່ນຂ້ອຍຊິວ່າອັນນີ້ ເມືອບັດປີ້ນຈັ່ງຊັ້ນຈັ່ງຊີ້ ມີເລື່ອງຈັ່ງຊັ້ນຈັ່ງຊີ້ ແລ້ວຂ້ອຍບໍ່ຢາກເວົ້າແນວນັ້ນນະ. ໂອ້ຍ ເງິນເຈົ້າຊິເບິດແລ້ວນະ. ອ້າ ມື້ອື່ນພຸ້ນແຫຼະເດີ ມື້ອື່ນເດີ ຈັ່ງຊິພາກ. ເມືອບັດໄປຮອດ ເມືອຮອດ ເງິນກໍເມືອຮອດ ໄປສັງກໍເມືອຮອດເບິດແຫຼະ ຂອງແນວຊຽວທີ່ແນວສຳຄັນນັ້ນ ອັນສິ້ນເຊື່ອມັນບໍ່ພໍຊື້ເບິດ ອັນລາວຖືມານີ້ 200,000 ກໍໃຜບໍ່ຊື້ ຂອງເຊື່ອເກົ່າສິ້ນຂາດເນາະ. ພາກບັດພາກເປັນລ້ານ ໂຍ ຂາຍສິ້ນຂາດເຊື່ອຂາດ ວັນນີ້ລ້ານໜຶ່ງ ຂ້ອຍຊິເອົາໃຊ້ລົດນັ້ນ ຊິໄປຫາທ່ຽວຊື້ເອົານຳໝູ່ບ້ານນີ້ນະ ແລ້ວໄປຂາຍນີ້. ບໍ່ເວົ້າຫຼາຍຄວາມເດ້ນີ້ໃດ ຂ້ອຍນັ້ນຈະວ່າ ຄັນວ່າຄວາມສັດຊື່ບໍລິສຸດຕໍ່ກັນນັ້ນ ພາກຮອດຈອດເຖິງແລ້ວກໍ ເງິນຄຳກໍໄດ້ແລ້ວກໍມານັ້ນ ເອົ້າ ມຶງຮອດພຸ້ນລະປີ້ນແນວນັ້ນແນວນີ້ ເວົ້າກັນນັ້ນ. ໂຍ ມັນເວົ້ານຳຄົນມັນບໍ່ຕາຍຄືເພິ່ນເວົ້າຫັ້ນແຫຼະ. ເວົ້າໄດ້ເບິດ ຂ້ອຍບໍ່ເມືອດອກ ຈັ່ງຊັ້ນຈັ່ງຊີ້ແຫຼະ ມັນກະ ແລ້ວເນາະ ເນາະ ຈັກແນວວ່າແຫຼະ ປີ້ນຄວາມເວົ້າ. ດຽວນີ້ນັ້ນ ມັນບໍ່ທັນໄດ້ຫຍັງກໍອ່ອຍ ອ່ອຍເອົາຊະກ່ອນແລ້ວ ກໍວ່າໄດ້ແລ້ວ. ແນວນັ້ນບໍ່ພໍ່ໃຫຍ່ ອ່ອຍເອົາຊະກ່ອນບໍ່? ຂ້ອຍຢ້ານມັນໄປແນວນັ້ນ ຫຼືແນວໃດ ເວົ້າບໍ່ໄດ້ແລ້ວ ຄັນວ່າໝູ່ປີ້ນກໍປີ້ນ ຂ້ອຍກໍມີຫຼັກຖານພະຍານຢູ່ ໃຜແດ່ຍັງຍິນນຳລະ ຂ້ອຍນີ້ວ່າລາວຊິບໍ່ມານະ ລາວກໍຊິມາຄູ່ຄົນ ຫຼາຍຄົນກໍຊິໄດ້ເບິ່ງໄດ້ຫຍັງ. ມາ ເຮົາກໍຊື້ເຮືອນ ຄົນເປັນໝື່ນເປັນແສນເຫັນເນາະ ພໍ່ໃຫຍ່ເນາະ. ອັນເງິນຊ່ຳ ອັນຈ້າງລົດມານັ້ນ ຂ້ອຍໃຫ້ໄດ້ຢູ່ດອກ ຄືວ່າລາວວ່າເປັນໜີ້ອັນອ້າຍບໍ່ ຫຼືຫຍັງຢູ່ສະຫວັນນີ້ລ້ານໜຶ່ງ ມາຂ້ອຍໄປໃຊ້ອັນຂ້ອຍອັນນັ້ນ ໂທໃສ່ລະບອກມາໂລດ ຂ້ອຍສົ່ງໄປໃຫ້ໂລດເງິນນັ້ນ ຂ້ອຍກໍມີຢູ່. ມື້ນີ້ຂ້ອຍກໍໄດ້ຫຼາຍສິບຫຼາຍແສນເຕີບ. ຊິເວົ້າອັນນັ້ນໄປຈັງ ບໍ່ແມ່ນວ່າບໍ່ໄດ້ດອກ. ຄັນເມຍເປັນເມຍນັ້ນ ຂ້ອຍວ່າມານີ້ນັ້ນ ຂ້ອຍຊິຊື້ທອງໃຫ້ເພິ່ນຫວາ. ໄປຊື້ທອງຫວາ ເງິນຄຳນີ້ກໍໂຮມກັນມາແຫຼະ. ຂ້ອຍຊິໄປຊື້ໃຫ້ເພິ່ນຈັກເສັ້ນໜຶ່ງ ໄປຂໍເພິ່ນວ່າຊັ້ນດອກ. ບໍ່ແມ່ນວ່ານັ້ນດອກ ໃຫ້ເພິ່ນໄປເບິ່ງເອົາເອງ ເພິ່ນມາຊະກ່ອນຊີ້ນາ. ຍັງວ່າຈັກເສັ້ນໃດລະ ເຮັດຕາມມັນ ອັນນີ້ລະ ບາບເວນ ຈັງວ່າ ຈັກບາບໄປສັງ. ອັນນີ້ກໍເຖົ້າຈົນວ່າອາຍຸ 40-50 ແລ້ວ ເມືອກໍເວົ້າຕຳອິດນະ ຄືອີ່ຫຼີໃດ. ອັນນີ້ແຫຼະຂ້ອຍຈັ່ງບໍ່ຢາກເຊື່ອເມຍນະ. ຄືໃນໃສ ຄືວ່າ ເອີຍ ຂ້ອຍບໍ່ເມືອດອກ ມາຕຳອິດໃດ ຄັນຂ້ອຍບໍ່ຄືອັນເມຍເກົ່າເຈົ້າດອກ. ຄັນເມືອກໍເວົ້າແລ້ວທົ່ວບໍ່ດີກ່ອນ ຂ້ອຍຈັ່ງຊິເມືອ ໄປຫາພໍ່ບ້ານຊັນຈາກ່ອນ. ປ້າເວົ້ານະ ບັດເມືອໂລດ ມາກຸຍ ສຳບາຍໃຈວ່າລາວ ອັນນີ້ລາວເມືອນີ້ ພໍ່ໃຫຍ່ກໍຍັງບໍ່ຮູ້ແມ່ນບໍ່? ເອົ້າ ເມືອປຸບປັບບໍ່ ແນວນັ້ນບໍ່? ບໍ່ ບໍ່ຮູ້ ຫາກບໍ່ຮູ້. ສົມມຸດວ່າລາວເມືອຢູ່ເຮືອນນ້ອງພຸ້ນ ເຮືອນອາລາວພຸ້ນ ຢູ່ບ້ານນ້ອຍພຸ້ນ. ເມືອຢູ່ພຸ້ນສອງຄືນ ເມືອແລ້ວ ມື້ນັ້ນລະຂ້ອຍໄປນຳເອົາ ຄ່ຳຈຳນີ້ແຫຼະ ໄປນຳ ໄປເຮີ້ຍ ເມືອວ່າ ບໍ່ ມື້ອື່ນຂ້ອຍຊິເມືອ. ເມືອໂລດ ໄປນາ ເວົ້າມື້ອື່ນ ມື້ອື່ນເມືອ ມື້ນີ້ນະ ບໍ່ ບໍ່ເມືອ. ຂ້ອຍເລີຍເອົາອັນກະຊາໝາກລາວນັ້ນ ຂອງຢາກໃຫ້ລາວມາ. ລາວວ່າມື້ອື່ນຈຶ່ງຊິມາ. ເອົ້າ ເອົາກະຊາໝາກມາແລ້ວ ມື້ອື່ນລາວຫາກຊິມາ ລາວຢາກເຄຍໝາກວ່າ. ກໍມີຢູ່ດອກ ຄຳໝາກຢູ່ນຳນ້ອງນຳອາລາວນັ້ນ. ບັດຄ່ຳອັນ ຂ້ອຍມາວິດໜ້ອຍໜຶ່ງ ມາລົດວີໂກ້ມານັ້ນ ລາວລົດຂີ່ເມືອໂລດ ເມືອສະຫວັນພຸ້ນ. ໂອ້ ລາວວ່າເມືອຫານ້ອງ ຈັກເມືອຫານ້ອງ ຈັກເມືອຫາໃຜແລ້ວບໍ່ຈັກ. ລາວວ່າລາວຢືມເງິນລ້ານໜຶ່ງນຳເຂົາ ຈັກຢືມເງິນ ຈັກຢືມຫຍັງ ແລ້ວຂ້ອຍກໍບໍ່ຈັກ. ແຕ່ລາວມາຢູ່ນີ້ 3-4-5 ເດືອນ ບໍ່ເຫັນໄດ້ຍິນລາວເວົ້າວ່າມີນ້ອງຢູ່ສະຫວັນ ມີເອື້ອຍຢູ່ສະຫວັນ ບໍ່ໄດ້ຍິນ. ຫາມື້ລາວໄປນີ້ ລາວຈັ່ງວ່າມີນ້ອງຢູ່ສະຫວັນ ກໍຢ່າລາວ. ຂ້ອຍຊິ ລາວມານີ້ ຫາກຊິເຫັນຢູ່ດອກ. ຂ້ອຍ ລາວວ່າຢືມເງິນລ້ານໜຶ່ງ ຂ້ອຍຊິຝາກເມືອໃຫ້ນ້ອງອ້າຍລາວນີ້. ຄັນມາແລ້ວບໍ່ມີຫຍັງ ມີຫຍັງແລ້ວ ບໍ່ແມ່ນນ້ອງ ບໍ່ແມ່ນຫຍັງດອກ ຄົນອື່ນ. ລາວໄປເອົານຳຄົນອື່ນພຸ້ນເມືອນັ້ນ ຂ້ອຍບໍ່ເຊື່ອ. ຄັນບັດຂ້ອຍຊິເຊື່ອນັ້ນ ມາຮອດແລ້ວ ໂທຫາອ້າຍແລ້ວ ໃຫ້ອ້າຍລາວບົ່ງເລກບັນຊີມາແລ້ວ ເທົ່າໃດເທົ່າໃດແລ້ວ ຝາກເມືອໃຫ້ນະ ຂ້ອຍເຊື່ອບັດນີ້. ໂອ້ ບໍ່ແມ່ນອີ່ຫຼີນັ້ນ ຊັ້ນດອກ. ຂ້ອຍນັ້ນ ລຸງໂສມຢູ່ພຸ້ນນະ ມີຜູ້ໜຶ່ງ. ອ້າຍລາວນີ້ມີ ລຸງໂສມ ຢູ່ບ້ານດຽວກັນນັ້ນ ແຕ່ວ່າອ້າຍນະ ກັບຜູ້ໜຶ່ງຢູ່ພຸ້ນ ຕາຍແລ້ວ ບໍ່ເຫຼືອ ຢູ່ວຽງຈັນພຸ້ນ. ໃນສະຫວັນນີ້ບໍ່ທັນໄດ້ຍິນ ຫາກັນແຕ່ມື້ລາວເມືອແຫຼະ ໄດ້ຍິນລາວ ຫາກະຢ່າ ຂ້ອຍກະຈຳເປັນລະ ແນວນັ້ນເນາະພໍ່ໃຫຍ່ເນາະ. ໂອ້ ຊິພາກໃຫ້ບືນໃຫ້ມັນແລ້ວມັນທົ່ວ. ຖ້າລາວມາບໍ່ມາກະຮູ້ຈັກແຫຼະ ກະຄືໝູ່ເຈົ້າກະໄດ້ຍິນນຳກັນນີ້ ຂ້ອຍກະຊິແຈ້ງໄປເມືອໜ້າອີກນີ້ນາ. ແມ່ນແລ້ວພໍ່ໃຫຍ່. ແຕ່ໝູ່ເຈົ້າລົງວັນນີ້ນະ ກະຊິບໍ່ແມ່ນຊິຍິນແຕ່ໝູ່ເຈົ້າດອກ ຫຼາຍປະເທດຮອດເມືອງນອກພຸ້ນລະ ໄດ້ຍິນລາວວ່າລາວຊິມາ ຊິມານະ. ຂ້ອຍຈັ່ງວ່າເຈົ້າຊູອັນ ວ່າອັນຂ້ອຍຝາກເງິນໄປໃຫ້ລະບຽນຈັ່ງຊັ້ນຊີ້ບໍ່ ລາວວ່າ ຂ້ອຍຊິເວົ້າຫຍັງ ຂ້ອຍແຈ້ງແຕ່ວ່າ ແຈ້ງອັນພໍ່ບ້ານຫຍັງເມຍນັ້ນກໍ ແຕ່ວ່າເຄື່ອງບໍ່ໄດ້ຖືເມືອຊື່ໆດອກ ລາວວ່າ. ຄວາມຜິດຄວາມອັນນັ້ນກັນນີ້ກໍບໍ່ໄດ້ຜິດໄດ້ແມ່ນ ພໍທີ່ວ່າໄປເວົ້າໄປວ່າກັນນັ້ນດອກ. ລາວວ່າ ແລ້ວແຕ່ລາວແຫຼະ. ແນວໃດກໍໃຫ້ FC ຄອມເມັນເຂົ້າມາ ໃຫ້ແລ້ວ ລາວຊິປີ້ນຄວາມເວົ້າຈັ່ງຊັ້ນຈັ່ງຊີ້ກໍບໍ່ຈັກແນວວ່າແລ້ວ ເຮົາກໍດີເນາະ. ແມ່ນແລ້ວພໍ່ໃຫຍ່. ເຫັນໄດ້ຊັ້ນ. ເອົ້າ ແນວໃດກໍແນວໃດພໍ່ໃຫຍ່ເອີຍ ມື້ອື່ນ ມື້ອື່ນພໍ່ໃຫຍ່ກໍ ນັ້ນແຫຼະ ຊິໄປຝາກເນາະ. ມື້ອື່ນນີ້ຕອນ 7-8-9 ໂມງນີ້ກໍຊິຝາກໂລດ ຂ້ອຍກໍດີ. ດຽວເຮົາກໍຊິລາກັບພໍ່ໃຫຍ່ແຫຼະພໍ່ໃຫຍ່. ແນວນັ້ນແຫຼະ 4 ໂມງ 5 ໂມງແຫຼະພໍ່ໃຫຍ່ເອີຍ. ແນວໃດກໍດີ ເປັນຈັ່ງຊັ້ນລະ. ມາເປັນສັກຂີພະຍານໃຫ້ພໍ່ໃຫຍ່ມື້ນີ້ກໍໄດ້. ເປັນພະຍານໃຫ້ກັນແດ່ ບໍ່ແລະ. ເຈົ້າກໍໄດ້ຍິນນັ້ນ ປ້າບຸນເຈົ້າເວົ້ານັ້ນ ກໍວ່າຕົກລົງວ່າຊິຝາກຊິຫຍັງມາໃຫ້ຂ້ອຍ ກໍເຈົ້າກໍໄດ້ຍິນນຳ. ບໍ່ ຂ້ອຍກໍບໍ່ແມ່ນເດັກນ້ອຍ ອາຍຸ 70 ກວ່າແລ້ວ. ກໍບໍ່ແມ່ນຊິຫຼົງໄຫຼວ່າຈັ່ງຊັ້ນຈັ່ງຊີ້ນະ. ເມຍກັນວ່າຢາກເມືອ ຢາກບໍ່ຢູ່ບໍ່ໄດ້ ກິນບໍ່ເປັນ ກໍເວົ້າກັນ. ຂ້ອຍຢູ່ບໍ່ໄດ້ນຳເຈົ້າຈັ່ງຊັ້ນຈັ່ງຊີ້ເນາະ. ເຈົ້າເຮັດຈັ່ງຊັ້ນຈັ່ງຊີ້. ພໍ່ໃຫຍ່ບໍ່ໄດ້ຕົບບໍ່ໄດ້ຕີເນາະພໍ່ໃຫຍ່ເນາະ. ໂອ້ຍ ຕີນະໃຊ້ຈັກບາດຈັກອັນນັ້ນ ເຈົ້າຖາມລາວໂລດກໍໄດ້ດຽວນີ້ນັ້ນ. ພໍ່ໃຫຍ່ຕີບໍ່ ປ້າບຸນເວົ້ານີ້ກໍໄດ້ນີ້ ເຈົ້າຈັ່ງເມືອນັ້ນ. ບ່າວອັນນັ້ນຖາມແລ້ວມື້ອັນນັ້ນ ເບິ່ງ ຂ້ອຍຊິໂທຫາໃຫ້ເຈົ້າ. ບໍ່ໂທກໍໄດ້ພໍ່ໃຫຍ່. ບໍ່ໂທກໍໄດ້ ຫາກໍວ່າງມື້ກີ້ນີ້ ມື້ອື່ນຍັງໂທມາອີກ. ບໍ່ ມາອີກ ຢາກໃຫ້ໝູ່ເຈົ້າຟັງນຳຂ້ອຍນະ ຂ້ອຍນີ້ມັນບໍ່ຫຼົງອັນປານນັ້ນດອກ ເລື່ອງອັນກັບເມຍນັ້ນນະ ບໍ່ແມ່ນວ່າຂ້ອຍນັ້ນຊິເຮັດອັນ ບໍ່ແລ້ວ ຟັງພໍ່ໃຫຍ່ເວົ້າກໍໄດ້ແລ້ວພໍ່ໃຫຍ່. ໂຢ ຢ້ານວ່າໝູ່ເຈົ້າບໍ່ເຊື່ອຂ້ອຍວ່າ ໂອ້ຍ ຂ້ອຍນີ້ລົງຕີນລົງມື ເຮັດຄືອັນ ໃຜກໍມາເວົ້າວ່າຂ້ອຍຕີເມຍນັ້ນ. ບັດນີ້ຖາມເອງວ່າລາວວ່າ ອ້າວ ໃຜຕີຂ້ອຍ ລາວວ່າ ລາວບໍ່ໄດ້ຕີ ບໍ່ໄດ້ລົງຕີນລົງມືຈັກອັນນີ້ນະ ຊິເວົ້າແນວໃດຊັ້ນ? ບໍ່ແມ່ນຂ້ອຍຊິຫຼົງໄຫຼປານນັ້ນໃດ ເລື່ອງຂ້ອຍນີ້ ເຖົ້າຊ່ຳຂ້ອຍແຫຼະ ຊິໄປເຮັດກັບລູກກັບເມຍວ່ານັ້ນ ບໍ່ ບໍ່. ຄັນຄວາມເວົ້ານີ້ເວົ້າອີ່ຫຼີ ເນາະ. ບໍ່ແມ່ນວ່າຂ້ອຍບໍ່ໄດ້ເວົ້າໃດ ເວົ້າໃນນັ້ນນີ້ກໍເວົ້າແລ້ວ ຫາກແຕ່ວ່າບໍ່ແມ່ນເວົ້າຊິງວດງຳກະທຳປາກວ່າ ຈັ່ງຊັ້ນຈັ່ງຊີ້ ແນວທີ່ຄຽດແຄ້ນ ຄຽດຂ້ອງໝອງໃຈກະເດຍກະດໍດອກ. ມິດສະໝ້ອຍອີກ ຈັກໄປຢູ່ໃສອັນນີ້ກໍດີ. ແມ່ນລາວໄປຫາຍ່າງເລາະແລ້ວບໍ່ຈັກ ພໍ່ໃຫຍ່. ບໍ່ ລາວວ່າລາວຢູ່ໃນເຮືອນເລາະໄປໃສ. ຮັລໂຫຼ ອັນນີ້ນັ້ນ ບ່າວແຫຼ້ວ່າ ເວົ້າວ່າຂ້ອຍຕີເຈົ້າຈັ່ງຊັ້ນຈັ່ງຊີ້ ເຈົ້າເວົ້ານຳລາວເບິ່ງດູນີ້ ລາວວ່າ ແມ່ນອີ່ຫຼີບໍ່ນີ້? ເອົ້າ ເວົ້າເບິ່ງດູ ເວົ້າແລ້ວພໍ່ໃຫຍ່. ເອົ້າ ຖາມເບິ່ງດູ ຖາມເບິ່ງປ້າບຸນນັ້ນ. ຂ້ອຍບໍ່ທັນໄດ້ເວົ້ານຳບ່າວແຫຼ້ ບ່າວ ບໍ່ແຫຼະ ບໍ່ທັນໄດ້ເວົ້າແຫຼະ ລາວວ່າແມ່ນເຈົ້າຕີອັນລາວບໍ່ ວ່າຊັ້ນນີ້ນະ. ເພິ່ນບໍ່ໄດ້ຮ້າຍບໍ່ໄດ້ຍາກບໍ່ນະ ປ້າບຸນ? ຖາມ ລາວກໍຖາມເຈົ້າຄືນແລ້ວ ບໍ່ໄດ້ຕີ ລາວກໍວ່າ ຂ້ອຍກໍວ່າບໍ່ໄດ້ຕີ ແຕ່ວ່າ ເທົ່ານັ້ນແລ້ວ ພໍ່ໃຫຍ່ເພິ່ນຢາກໂທ. ໂອ້ ຢ້ານນັ້ນບ່າວແຫຼ້ບໍ່ເຊື່ອວ່າຂ້ອຍຕີ ຂ້ອຍຊິຕີພຽງ ລາວກໍຖາມເຈົ້າຫັ້ນແລ້ວວ່າເຈົ້າຊິຕີລາວບໍ່ ລາວຈັ່ງເມືອ ລາວກໍຖາມຈັ່ງຊັ້ນແຫຼະ. ເຈົ້າກໍບໍ່ໄດ້ຕີແລ້ວ ອັນນັ້ນແລ້ວ ບ່າວແຫຼ້ວ່າ ຈັກວ່າເຈົ້າຕີບໍ່ຈັກພໍ່ໃຫຍ່ ວ່າຊັ້ນຕູ້ ບໍ່ ຂ້ອຍບໍ່ໄດ້ຕີ ຖາມລາວເອງບໍ່ ຊີ້ດອກ ຂ້ອຍບໍ່ໄດ້ຕີເມຍໃດວ່າ ຄວາມໜຶ່ງກໍບໍ່ໄດ້ຕີໃດວ່າ. ເຮັດຫຍັງ ຄັນເວົ້າເວົ້ານັ້ນແຫຼະ ເວົ້າໃນນັ້ນໃນນີ້ເວົ້າ. ອີດົມມັນມາ. ໂອ້ ເຂົາບໍ່ໄດ້ວ່າດອກ ຂ້ອຍບໍ່ໄດ້ທັນໄດ້ວ່າກັບຜູ້ໃດດອກ. ບ່າວແຫຼ້ຖາມວ່າ ບໍ່ ພໍ່ໃຫຍ່ ຈັກວ່າເຈົ້າຕີລາວ ລາວຈັ່ງເມືອຊັ້ນນາ. ຂ້ອຍບໍ່ຊິຕີໄປສັງວ່າ. ຂ້ອຍບໍ່ຫຼົງເລີປານນັ້ນດອກ ຊິເວົ້າຫຍັງ ເຫັນບໍ່ເມຍອັນຢູ່ຫຼັກ 26 ນັ້ນ ຢາກເມືອຫຍັງ ຂ້ອຍດຶງໄວ້. ດຶງໄວ້ເພາະວ່າຂ້ອຍຕີ ອັນນັ້ນກໍຜູ້ໜຶ່ງໄດ໋ ອັນນັ້ນ ນັ້ນນະ ດຶງແບບຢ່າເມືອ ຢ່າເມືອ ຈົນເຊືອກຂາດນີ້ ດຶງ ອໍ ເຊືອກ ຊິເວົ້ານັ້ນ ເຊືອກຈົນຂາດເນາະ ເຊືອກຈົນຂາດ. ບາດແລ້ວວ່າ ເຈົ້າຕີຂ້ອຍວ່າ ອ້າວ ຂ້ອຍກໍຄິດ ຂ້ອຍຈົນຫົວເລີຍມັນ ອັນດຶງເຊືອກແມ່ນວ່ານີ້ຕີ ກໍແມ່ນລົງຕີອີ່ຫຼີ ຈັກຊິວ່າ ຢ້ານແມ່ນ ຢ້ານວ່າຂ້າພຸ້ນແຫຼະເນາະ ວ່າຢາກຂ້າພຸ້ນແຫຼະນັ້ນນະ ຂ້ອຍຈັ່ງວ່າ ໂອ້ ຫຼາຍຄົນກໍຫຼາຍເປັນ ຫຼາຍຄົນກໍຫຼາຍນັ້ນເນາະ ວ່າ ແນວນັ້ນແຫຼະ ແນວນັ້ນນະ. ບໍ່ແມ່ນວ່າອັນນັ້ນເນາະ ເມຍ ຂ້ອຍໂລດເອົາເມຍມາເທົ່າໃດເມຍແລ້ວ ຂ້ອຍບໍ່ທັນໄດ້ລົງຕົບເມຍຈັກບາດ ບັດຊິເວົ້າວ່າຂ້ອຍຕີເຍາະ. ບາງຄົນ FC ບາງຄົນເຂົາເຫັນ ເຂົາເບິ່ງ ເຂົາຟັງ ເຂົາວ່າ ໂອ້ ບໍ່ແມ່ນພໍ່ໃຫຍ່ຍັງລົງໄມ້ລົງມືບໍ່ຫັ້ນນະ. ກໍເລີຍແບບ ຫຼາຍຄົນເຂົາຖາມຂ້ອຍຢູ່ບໍ່ ຂ້ອຍບໍ່ໄດ້ເຮັດ ບໍ່ໄດ້ຕົບ ບໍ່ໄດ້ຕີ ຄືກັນກັບລາວເມືອຢູ່ອັນເຮືອນອາລາວຢູ່ບ້ານນ້ອຍນັ້ນ ເຂົາໄປເຊື່ອງເມຍຢ້ານຂ້ອຍຕີ. ໂອ້ຍ ຂ້ອຍວ່າ ເອົາອອກມາ ເມຍເຮົານະ ເຮົາຢາກຖາມນີ້ແຫຼະ ເຮົາຊິເອົາລາວເມືອນີ້ວ່າ ເຂົາກໍອອກມາ ໄປເມືອເຮີ້ຍ ເມືອບໍ່ ລາວວ່າ ມື້ອື່ນເສຍກ່ອນ. ມື້ອື່ນລາວບັດລັກເມືອຊະນັ້ນ. ໂອ້ ລັກກໍລັກແລ້ວ ເຮັດໄດ້ຊັ້ນ ສົງໄສມີແນວຜິດໃຈໜ້ອຍໜຶ່ງເນາະ ເບິ່ງເນາະ. ກໍມີຈັກໜ້ອຍຫັ້ນແຫຼະ ກໍບໍ່ແມ່ນນັ້ນ ໃຈແລ້ວກໍເລີຍຢາກເມືອແລ້ວ ລາວແຮ່ງ ມີຜົວເມຍເນາະ ບໍ່ແມ່ນວ່າຊິເຖິງຂັ້ນວ່າປະ ມັນກໍມີເຖົ້າມີແກ່ລົງອັນນັ້ນ ລາວແຮ່ງໃຈວືດວັດເດ້ພໍ່ໃຫຍ່. ຄົນເວົ້າຜິດໃຈໜ້ອຍໜຶ່ງບໍ່ໄດ້ເດ້ເພິ່ນເດ້. ເຫັນບໍ່ ລາວຮ້າຍຜູ້ໂຕເວົ້າໃສ່ລາວນະ. ເອົາແລ້ວ ລາວຈົນຢາກໄປຫາຮອດເຮືອນພຸ້ນແຫຼະເດ້. ໂຢ ເວົ້າເນາະ ຂອງແນວວ່າ ຜິດໃຈເພິ່ນ ເພິ່ນຮ້າຍແທ້ໃດນັ້ນນະ. ຄືໃຜກໍຄືກັນໃດບ່າວແຫຼ້ເອີຍ. ຂອງເວົ້າມັນແນວເຈັບໃສ່ໄມ້ໃຈເນາະ ແນວບໍ່ຖືກຕ້ອງປອງດອງກັບລັກສະນະບ້ານເມືອງ ຄວາມສິນທຳນີ້ ເວົ້າໂກທະມານະກັນບໍ່ມັກໄດ໋ຂ້ອຍ. ສົມມຸດວ່າຂ້ອຍກໍເຖົ້າແຫຼະ ໝູ່ຊິມາເວົ້າທຽບສີຈັ່ງຊັ້ນຊີ້ ໂອ້ຍ ບໍ່ໄດ້ ບໍ່ໄດ້ຂ້ອຍນີ້ ເວົ້າຊື່ໆໄດ໋. ເຫັນບໍ່ ໝໍອັນນັ້ນຢູ່ເຊກອງພຸ້ນ ໂທມາ ໂທມາໃສ່ເມຍຂ້ອຍຜູ້ນີ້ແຫຼະ. ໂອ້ ເປັນຈັ່ງໃດແມ່ຕູ້ ລາວເຮັດຄືນໜຶ່ງຈັກເທື່ອ? ນັ້ນ ເພິ່ນວ່າ. ເອົ້າ ນັ້ນກໍເວົ້າເນາະ ຂ້ອຍກໍຟັງຢູ່ ໂທມາໃສ່ໂທລະສັບລາວ ບັດນັ້ນໂຍ ຂ້ອຍກໍຈັບໂທລະສັບໄດ້ລະ ຂ້ອຍກໍໂທຄືນແລ້ວບັດນີ້ ໂຕເຈົ້າຮູ້ຈັກບໍ່ ເຮົາເຮັດເທົ່ານັ້ນເທົ່ານີ້ເທື່ອ ເອົາເມຍໂຕມາ ໂອ້ ຫຼືວ່າເອົາລູກໂຕມາ ເຮົາຊິເຮັດ ແລ້ວມື້ເຊົ້າແລ້ວຖາມເມຍໂຕ ຫຼືຖາມລູກໂຕ ຈັ່ງຮູ້ຈັກຄັກ ບັດຮ້າຍແລ້ວມຶງເດີ ເພິ່ນວ່າ. ໂອ້ ມຶງຢາກຂີ້ເມຍກູ ນັ້ນ ມຶງໂລດແຫຼະ ກູຊິໄປລັດມຶງ ມຶງຊິໄປໃສຮອດໃສ. ເວົ້າບໍ່ທັນຮອດ 10 ມື້ ວ່າຕາຍເພິ່ນນັ້ນ ບ້າ. ເອົ້າ ຕາຍບໍ່ພໍ່ໃຫຍ່? ຕາຍແລ້ວ ຕາຍແລ້ວ ບັດນີ້ລະ ໄປຮັບເງິນນັ້ນນຳພີ່ນາງອັນເຊກອງນັ້ນ 3 ລ້ານກັບໜໍ່ຫົວໜຶ່ງ ລາວກໍນຳໜໍ່ນັ້ນໄປຫາເມຍເດນີ້ນະ ໄປຫາເມຍ ເມຍກໍວ່າບໍ່ຈັກມັກຈີ່ເດນີ້ ແຕ່ເຮືອນນີ້ກໍຍັງຊວດ ລົດກໍຊວດ ຊວດເບິດ ໄຮ່ນາຕາກ້າ ໝໍນັ້ນນະ ຕາຍໄປແລ້ວລາວ ອັນເມຍນະໄປບະຢູ່ຫັ້ນ ໄປຄອບຢູ່ນີ້ ອັນຕາມວັດຕາມວານັ້ນ ລາວກໍເລີຍຄິດອີ່ຕົນສົງສານໃຫ້ລາວເລີຍຢ່າ ໝໍນັ້ນນະໂທມາບອກວ່າ ເວົ້າໃສ່ຂ້ອຍນີ້ ມຶງໂລດ ມຶງເມືອບ້ານເມຍມຶງນີ້ ກູຊິລັດຂ້າມຶງນີ້ ເວົ້ານັ້ນໃດ. ໂອ້ ບັດແລ້ວລະບໍ່ຮອດ 10 ມື້ຕາຍໂຄໂລເພິ່ນນັ້ນ. ບັດຕາຍແລ້ວໂລດ ຄົນເຖົ້າບໍ່ພໍ່ໃຫຍ່? ກໍບໍ່ໄດ້ເຖົ້າແລ້ວ ອາຍຸ 30-40 ນີ້ແລ້ວ. ກຳລັງຄົນນີ້ແຫຼະ. ໂອ້ ຂ້ອຍອັນຜູ້ອັນນັ້ນນັ້ນ ເມຍເຈົ້າແຂວງເດ້ນັ້ນ ເຈົ້າແຂວງອັນເຊກອງນັ້ນ ໄປຮັບເອົາເງິນລາວ 3 ລ້ານກັບໜໍ່ຫົວໜຶ່ງ ຊິໄປມາໃຫ້ຂ້ອຍຈັ່ງຊີ້ ສູດເລກ ມາບໍ່ເອົາມາໃຊ້ ຂ້ອຍໄປທາງໃໝ່ ຕາຍບັດນີ້ ຕາຍໂລດ. ດຽວລາວຈັ່ງວ່າ ຕາຍແລ້ວ ອ້າວເອີຍ ຕາຍແລ້ວ ລາວວ່າ. ແມ່ນຖືກຂອງພໍ່ໃຫຍ່ບໍ່ພໍ່ໃຫຍ່? ຮະ? ແມ່ນຖືກຂອງພໍ່ໃຫຍ່ບໍ່? ບໍ່ ຂ້ອຍບໍ່ເຮັດກັບຄົນດອກ. ໂອ້ ຂ້ອຍບໍ່ມີຫຍັງດອກ ເຮັດກັບຄົນນີ້. ຄັນເຮັດລະເຮັດແມ່ຍິງຂ້ອຍ ເຮັດຂອງມັນນັ້ນ. ເອົ້າ ແນວໃດກໍແນວເນາະພໍ່ໃຫຍ່ເນາະ. ດຽວຄ່ຳຊິເມືອກ່ອນພໍ່ໃຫຍ່. ຄົນຂ້ອຍເຮັດຄູ່ຄົນໃດ. ນັ້ນ ຈົນໄດ້ລູກກໍມີຂ້ອຍເຮັດນະ ຂະໜາດໄດ້ຂອງຂ້ອຍນີ້ເກັ່ງເຕີບໄດ໋. ເກັ່ງອີ່ຫຼີເນາະ. ປົບນຳຂອງຂ້ອຍນີ້ກໍຫຼາຍເມຍເຕີບເລີຍໄດ໋. ຈັກວ່າເມຍນີ້ອັນຈຸປົບໄດ໋ເອີຍວ່າ ຈຸປົບຂ້ອຍໄດ໋. ແນວໃດກໍດີເດີ. ແນວໃດກໍເບິ່ງຊະກ່ອນ ອັນຂອງບໍ່ພໍເທົ່າໃດນີ້ ຂອງຂ້ອຍນີ້ເຮັດຄົນໄດ້ຮັກ ແຕ່ວ່າອັນຈຸປົບຂອງອັນນີ້ນັ້ນ. ນີ້ນະ ເນາະ. ເອົາ ພໍ່ໃຫຍ່ ແນວໃດກໍມື້ອື່ນເນາະພໍ່ໃຫຍ່ເນາະ. ມື້ອື່ນ ຖ້າວ່າພໍ່ໃຫຍ່ວ່າງກໍຊິມາຫາ ຖ້າບໍ່ວ່າງກໍຊິຄ່ອຍຈອບມາແຫຼະພໍ່ໃຫຍ່ເອີຍ. ໄປກໍບໍ່ດົນດອກ ປະມານຫວ່າງ 9 ໂມງ 10 ໂມງນີ້ ພັກແລ້ວ ແລ້ວກໍຊິກັບນະ. ເຈົ້າ ເຈົ້າ ດອກ. ເອົາ ບາຍບາຍເດີພໍ່ໃຫຍ່ເດີ. ສະບາຍດີເດີພໍ່ໃຫຍ່. ໂຊກດີ ຢູ່ດີມີແຮງ. ໂອ້ຍ ແນວໃດກໍປັບຄວາມເຂົ້າໃຈກັນແຫຼະເນາະ. ຖືວ່າເພິ່ນກໍຊິມາແລ້ວ ພໍ່ແມ່ພີ່ນ້ອງເອີຍ. ກໍລໍເບິ່ງປະມານອີກ 1 ອາທິດ ເພື່ອໂອນເງິນໂອນຄຳ ຈ້າງລົດຈ້າງລາງມາ ພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ແມ່ນໃກ້ເດ້ ຜູ້ໃດ 300-400 ຫຼັກພຸ້ນເດ້ ພໍ່ແມ່ພີ່ນ້ອງເອີຍ.